ຕຳແພເນາະ ແພຕາໂລເນາະພີ່ນ້ອງ ແພຕາໂລທີ່ເຫັນຂາຍໃນຕະຫຼາດທົ່ວໆໄປຫັ້ນແຫຼະ. ໄດ້ບໍ່ມື້ລະຜືນຕຳ? ຜືນເຄິ່ງມື້ໜຶ່ງຫັ້ນ. ໂອ້ ບໍ່ໄດ້ຍາກເຂົ້າຕຳ. ແມ່ນບໍ່? ເບິ່ງຫາ ຂໍຈັບເບິ່ງນີ້ ນີ້ເດ້ເນາະພີ່ນ້ອງ. ຈັບ. ເວລາອອກມາລະສວຍງາມເນາະ. ອັນນີ້ກໍຊິເປັນພາຍ ເບິດໂຕນີ້ກໍປ່ຽນເລີຍບໍ່? ນີ້ເດ້ ຕຳກະດອກກະດອກໄປ ແຕ່ຍັງນ້ອຍເຂົາເຈົ້າວ່າຕົວະຄົນ ວ່າຫ້າມອັນນີ້ໃຫ້ຕຳເບາະ. ຕຳແລ້ວບໍ່ໄດ້ເມຍຊີ້ນີ້ເບາະ. ເຂົາເວົ້າເອົາຊື່ ໆ ເຂົາເຈົ້າວ່າໃຫ້ເດັກນ້ອຍບໍ່ຢູ່ໃກ້ນະພີ່ນ້ອງ ຄວາມໝາຍນະ. ກໍມື້ລະຜືນເຄິ່ງເນາະ. ເອີ ມື້ລະຜືນ. ໂອ້ ກໍຖືວ່າໄວຢູ່ ຕອນກາງພຸ້ນຈະຍາກເນາະ. ຫຍັບໄປເດີ. ໄດ້ອັນ ເຮັດຂາຍບໍ່ ຫຼືວ່າເຮັດພໍໄດ້ໃຊ້? ພໍຊອຍດອງ ຊອຍດອງ. ເອີ ເຂົາບອກດອງ ເອົາໂຕນີ້ແຫຼະໄປຊອຍ. ເອີ ຄັນຜູ້ຊາຍກໍເງິນ ຫາເງິນ. ຜູ້ຍິງລະເອົາແພນີ້ເນາະ. ເອີ ດຽວພາເບິ່ງບັນຍາກາດເຮືອນຊານເພິ່ນແຖວນີ້ກ່ອນ. ໝູ່ບ້ານກະທອງເຊພີ່ນ້ອງ ກໍເປັນໝູ່ບ້ານຍາຍໄທຫັ້ນເດ້ ຍາຍທີ່ເພິ່ນຢູ່ກະທ່ອມຄົນດຽວເພິ່ນຫັ້ນເດ້.